ພີ່ນ້ອງມາເບິ່ງບັນຫານີ້ພີ່ນ້ອງເອີຍ ບັນຫານ້ຳມັນນີ້ຈົນຕີກັນ ເບິ່ງນຳກັນສາກ່ອນເດີ. ພີ່ນ້ອງວ່າຜູ້ໃດຜິດຜູ້ໃດຖືກກໍເບິ່ງນຳກັນກ່ອນເດີ ໃຫ້ພາບມັນບັນຍາຍເຫດການເນາະ. ສຳລັບຂ້ອຍຄືຜູ້ຍິງຜູ້ຊາຍ ເປັນຫຍັງຄືຕ້ອງມາລຸມຜູ້ຊາຍລົດຫ້າງໆ ພີ່ນ້ອງເຫັນບໍ່ເນາະ? ຂ້ອຍກໍງົງກັບເຫດການນີ້ເນາະ. ເຮົາຕ້ອງໃຊ້ກົດໃຊ້ລະບຽບໃຫ້ເຂັ້ມງວດເນາະພີ່ນ້ອງເນາະ. ຄືປັດຈຸບັນນີ້ເນາະ ເລື່ອງນ້ຳມົກນ້ຳມັນນີ້ ຕ້ອງຈັບຈ່າຍໃຫ້ມັນທົ່ວມັນເຖິງ ຖ້າວ່າມີເນາະ ຢ່າໄປກັກໄວ້ເນາະພີ່ນ້ອງເນາະ. ເພາະວ່າປະຊາຊົນຫຼາຍໆຄົນເນາະ ມັນຈຳເປັນຈິງໆ ມັນຈັ່ງໄດ້ໄປຕໍ່ຄິວເນາະ. ແລ້ວຄົນທີ່ຈະໄປຕໍ່ຄິວກໍຕ້ອງໃຈເຢັນໆເນາະ ຢາກໄດ້ນຳເຂົາຕ້ອງໃຈເຢັນໆເນາະພີ່ນ້ອງ. ຄ່ອຍເວົ້າຄ່ອຍຈາກັນ ຜູ້ໃດໄປກ່ອນໄປຫຼັງກໍເບິ່ງຕາມຄິວເນາະ. ບໍ່ແມ່ນວ່າໄປຫຼັງແລ້ວໄປເຫັນວ່າລົດເຈົ້າຂອງໄປໄດ້ແລ້ວສອດໄປປຸບປັບ ບໍ່ໄດ້ເນາະພີ່ນ້ອງເນາະ. ແບບນັ້ນມັນຜິດກົດລະບຽບເຂົາເນາະ. ບາງຄົນເຂົາໄປຕໍ່ ຖ້າຕໍ່ແຕ່ເຊົ້າໆພຸ້ນ ສົມມຸດເນາະ ສົມມຸດໝູ່ບັດໄປຄາວດຽວ ລົດເຈົ້າຂອງໄປໄດ້ແລ້ວ ວິບລົງບາດດຽວເນາະ ອັນນັ້ນຄືບໍ່ຖືກເນາະພີ່ນ້ອງເນາະ. ອັນນີ້ແຫຼະເຮັດໃຫ້ຄົນເຂົາເກີດໂມໂຫໂຕໂສຂຶ້ນເນາະພີ່ນ້ອງເນາະ. ກໍເລີຍເກີດເຫດການນີ້ທີ່ຜົມຍົກຍໍມາໃຫ້ພີ່ນ້ອງເບິ່ງເນາະ. ມັນເປັນເຫດການນີ້ພີ່ນ້ອງ ມັນກຳລັງລຸກລາມກັນເນາະ ລຸກລາມໄປຫຼາຍໆຕົວເມືອງຕົວແຂວງໃນປະເທດລາວເຮົາ ແລະກໍບໍ່ແມ່ນແຕ່ວ່າປະເທດລາວເຮົາ ຫຼາຍໆປະເທດທົ່ວໂລກເລີຍ ເຈີບັນຫາດຽວກັນເລີຍ. ເຈີບັນຫາຂາດແຄນນ້ຳມັນນີ້ເນາະພີ່ນ້ອງເນາະ. ແລ້ວມັນມີຫຼາຍເຫດການ ບາງຄົນນະໄປໃກ້ຊິຮອດປ້ຳແລ້ວເນາະ ນ້ຳມັນເຈົ້າຂອງນະ ຄິດວ່າຈະໄປຫ້າງທ້ອງເອົານ້ຳມັນຢູ່ປ້ຳນະ ຄືບ່າວກ້ອງມື້ວານກ່ອນນີ້ ຫ້າງທ້ອງໄປເອົານ້ຳມັນຢູ່ປ້ຳເນາະ. ຄິດວ່າຊິເຕີມໃສ່ລົດນະ ເກືອບໄດ້ຈູງລົດມານະພີ່ນ້ອງ ສ່ຳໃດນະ. ແລ້ວກໍເຫດການແບບບໍ່ຄາດຄິດເນາະ ຄືເຫດການນີ້ກໍຄືນີ້ ພີ່ນ້ອງ ໄປຮອດປ້ຳແລ້ວບໍ່ມີນ້ຳມັນເນາະ ນ້ຳມັນກໍໄປເບິດຄາປ້ຳ. ຈັກຈະເຮັດແນວໃດພີ່ນ້ອງ. ໄຄແນ່ລົດໃຫຍ່ສ່ວນມາກນະ ເຂົາເຈົ້າຈະໃສ່ນ້ຳມັນກາຊວນເນາະພີ່ນ້ອງເນາະ ໃສ່ນ້ຳມັນກາຊວນ ນ້ຳມັນໂຊລາເນາະ. ແຕ່ວ່າລົດມໍໄຊສ່ວນມາກເຂົາຈະໃສ່ນ້ຳມັນເບນຊິນເນາະພີ່ນ້ອງເນາະ ໃສ່ນ້ຳມັນເບນຊິນ. ເພາະສ່ວນມາກນະ ເຂົາເຈົ້າຊິພາກັນໃຊ້ລົດມໍໄຊພີ່ນ້ອງ ໃຊ້ລົດຈັກນີ້ເນາະ ທ່ຽວເປັນຫຼັກ ທ່ຽວເປັນຫຼັກ ໄປໄຮ່ໄປສວນ ໄປນັ້ນໄປນີ້ເນາະ. ສ່ວນມາກເຂົາເຈົ້າຊິໃຊ້ລົດຈັກ ມັນໄປງ່າຍມາງ່າຍພີ່ນ້ອງ ຄືເດັກນ້ອຍນັກຮຽນຄືກັນເນາະ ເດັກນ້ອຍນັກຮຽນກໍພາກັນໄປລັກສະນະແບບນັ້ນເນາະ ພາກັນໄປລັກສະນະແບບນັ້ນ ເພາະວ່າມັນໄປງ່າຍພີ່ນ້ອງ. ຖ້າວ່າເຮົາກະ ແລ້ວຄົນປະຊາຊົນຄືຊຸມເຮົານະ ມັນບໍ່ໄດ້ມີລົດໃຫຍ່ເບິດສູ່ຄົນນະພີ່ນ້ອງ ສ່ວນມາກກະໃຊ້ພາຫະນະ ລົດຈັກນີ້ແຫຼະ ໃຊ້ລົດຈັກ ລົດຈັກມັນກໍໄປງ່າຍມາງ່າຍຄືວ່າຫັ້ນແຫຼະພີ່ນ້ອງ. ແລະຕົ້ນທຶນມັນກໍບໍ່ສູງສຳລັບເຮົາຈະເອົາມາຂີ່ມາຂັບເນາະພີ່ນ້ອງເນາະ. ແຕ່ວ່າສຳລັບຄົນມີເງິນເຂົາເຈົ້າກໍຫາໄດ້ເນາະພີ່ນ້ອງເນາະ ຫາໄດ້ ຄືເຂົາເຈົ້າຂີ່ລົດໃຫຍ່ ສຳລັບຄົນລວຍ ຄົນເຂົາເຈົ້າມີເງິນເນາະ. ສຳລັບເຮົາບໍ່ມີເງິນ ກໍມີແຕ່ລົດຈັກລົດໄຖນີ້ແຫຼະພີ່ນ້ອງ ຄືໄປໄຮ່ໄປສວນ ຫຼືວ່າໄປທາງໄກໆ ກໍຄືສຳລັບຄົນບໍ່ມີກໍຄືເອົາລົດໄຖໄປ ຄືທາງບ່າວກ້ອງນີ້ກໍຈະໃຊ້ເປັນລົດໄຖເປັນຫຼັກເນາະພີ່ນ້ອງເນາະ ໄປໄກໆໄດ໋. ຖ້າວ່າໄປຫຼາຍ ຖ້າວ່າໄປສອງຜົວເມຍ ກໍຄືເອົາມໍໄຊໄປງ່າຍໆ ໃສ່ກັນນອກກັນນອກຮຽບຮ້ອຍພີ່ນ້ອງເອີຍ ເພື່ອຄວາມປອດໄພ. ແຕ່ວ່າມາປັດຈຸບັນນີ້ພີ່ນ້ອງຄົງຈະຮູ້ຈັກວ່າຈະໄປນັ້ນໄປນີ້ ຕ້ອງສະງັດໄວ້ຈັກໜ່ອຍເນາະພີ່ນ້ອງ ຕ້ອງຢຸດໄວ້ສາກ່ອນເນາະ ຈະໄປນັ້ນໄປນີ້ ທຸລະທຸລີກໍຕ້ອງ ເພາະວ່າບາງທີເຮົາໄປບໍ່ຮອດຈອດບໍ່ເຖິງ ກໍຍ້ອນວ່າມັນບໍ່ມີນ້ຳມັນເຕີມເດ້ພີ່ນ້ອງ. ຄືໃນບ້ານປະໜາມນີ້ ໃນຕົວເມືອງບ່າວກ້ອງນີ້ ມັນມີປ້ຳສາມປ້ຳນະ ຄືໄປແລ້ວເກີນະພີ່ນ້ອງ ບໍ່ມີນ້ຳມັນນະ ບໍ່ມີນ້ຳມັນໃສ່ເລີຍເນາະ ບໍ່ມີນ້ຳມັນໃສ່ກໍຈັກຊິເຮັດແນວໃດລະບັດນີ້. ຕ້ອງຈຳເປັນຕ້ອງມາເຕີມຢູ່ຮ້ານຄ້ານະ ຮ້ານຄ້າທີ່ເຂົາເຈົ້ານຳມາຂາຍ ທີ່ເຂົາເຈົ້າໄປຕໍ່ຄິວມາແຕ່ພຸ້ນແຫຼະ ໃນເມືອງ ບ່ອນທີ່ເຂົາເຈົ້າມີນ້ຳມັນມາຕະຫຼອດເນາະພີ່ນ້ອງເນາະ. ແລ້ວມັນບໍ່ລົງມາເຂດບ້ານເຮົາເນາະ ເຂດບ້ານນອກມັນບໍ່ທັນອອກມານ້ຳມັນນະພີ່ນ້ອງ ເພາະວ່າໃນເມືອງເຂົາກໍໃຊ້ຍັງບໍ່ພໍ ລາງເທື່ອຈົນໄດ້ຕໍ່ຄິວ ຈົນໄດ້ຜິດໄດ້ຖຽງກັນ ຄືບ່າວກ້ອງນຳສະເໜີຕອນແລກໆຫັ້ນແຫຼະພີ່ນ້ອງ ຍ້ອນວ່າມັນບໍ່ມີນ້ຳມັນແຫຼະ ຜູ້ໃດກໍຢາກໄປໄດ້ ຢາກໄດ້ເນາະ ບາງຄົນກໍໄປຊື້ກັກຕຸນໄວ້ ເພື່ອມາຂາຍກິນກຳໄລເລັກໆນ້ອຍໆຫັ້ນແຫຼະ ຫຼືກິນຫຼາຍກໍບໍ່ຮູ້ເນາະ ຍ້ອນວ່າຄວາມຈຳເປັນ ບາງຄົນຍ້ອນວ່າຄວາມຈຳເປັນມັນກໍຕ້ອງໄດ້ຊື້ຫັ້ນນະພີ່ນ້ອງ ມັນຈະເປັນລັກສະນະແບບນີ້ເນາະ ບໍ່ແມ່ນແຕ່ປະເທດເຮົາເນາະພີ່ນ້ອງເນາະ ມັນກໍມີເບິດແຫຼະ ຄົນທີ່ເຂົາເຮັດແບບນີ້ເນາະພີ່ນ້ອງເນາະ ພີ່ນ້ອງຄົງຈະເຂົ້າໃຈນຳກັນເນາະພີ່ນ້ອງເນາະ ໃນປັດຈຸບັນນີ້ກໍໄດ້ເນາະ ແຕ່ວ່າການທີ່ເຮົາອອກມາເວົ້າເລື່ອງລາວແບບນີ້ ການຈະມາເຜີຍແຜ່ໃຫ້ພີ່ນ້ອງເພິ່ນຟັງເນາະ ພີ່ນ້ອງເນາະ ໃຫ້ ໃຫ້ພີ່ນ້ອງໄດ້ເບິ່ງນຳກັນ. ນີ້ພີ່ນ້ອງກໍໃຫ້ຄອມເມັນ ໃຫ້ພີ່ນ້ອງໃຫ້ຄວາມຄິດເຫັນນຳກັນນຳແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວກ້ອງນະພີ່ນ້ອງເນາະ. ເພາະວ່າເຮົາກໍຄືເຈີບັນຫາປະສົບພົບເຈີຄືກັນເບິດເນາະພີ່ນ້ອງເນາະ ບໍ່ແມ່ນວ່າໄທແຕ່ລາວເນາະ ທົ່ວໂລກນີ້ເຈີບັນຫາດຽວກັນເບິດສູ່ຢ່າງສູ່ແນວ. ແລ້ວຈັກຈະເຮັດຈັ່ງໃດບັດຕານີ້ເນາະພີ່ນ້ອງເນາະ ມັນຈັ່ງຊິມີທາງແກ້ບັນຫາເລື່ອງລາວເລື່ອງນີ້ເນາະພີ່ນ້ອງເນາະ. ຖ້າວ່າຢຸດສົງຄາມ ສົງຄາມມັນຢຸດນະ ແລ້ວເຫດການບ້ານເມືອງ ເຫດການໂລກມັນປົກກະຕິເນາະພີ່ນ້ອງເນາະ ມັນອາດຈະດີຂຶ້ນ ຫຼື ຈັ່ງໃດເນາະ. ແຕ່ວ່າເລື່ອງນ້ຳມັນນີ້ ບ່າວກ້ອງກໍຍັງບໍ່ຮູ້ແນ່ຊັດເນາະ ມີພໍ່ແມ່ພີ່ນ້ອງຫຼາຍໆຄົນເພິ່ນຄອມເມັນເຂົ້າມາວ່າ ບໍ່ແມ່ນປະເທດລາວນີ້ສົ່ງນ້ຳມັນໃຫ້ຂະເໝນບໍ່ ເນາະ ທີ່ປະເທດໄທສົ່ງມາໃຫ້ລາວນີ້ ບໍ່ແມ່ນລາວນີ້ສົ່ງຕໍ່ໃຫ້ຂະເໝນບໍ່ເນາະ. ກໍຄືເຮົາຮູ້ກັນດີວ່າໄທກັບຂະເໝນເພິ່ນຜິດຖຽງກັນເນາະພີ່ນ້ອງເນາະ ແຕ່ເຮົາເປັນປະເທດທີ່ຢູ່ລະຫວ່າງກາງເນາະພີ່ນ້ອງເນາະ. ແຕ່ວ່າຄວາມສຳພັນກໍຄືໄທກັບລາວນີ້ເປັນພີ່ນ້ອງກັນນະ ຢ່າງສັນຕິພາບແຫຼະພີ່ນ້ອງເອີຍ ເຂົ້າໃຈກັນສູ່ຢ່າງສູ່ແນວຫັ້ນແຫຼະ. ເຮົາກໍຕິດຕາມເລື່ອງລາວເຫດການບ້ານເມືອງເພິ່ນຢູ່ພີ່ນ້ອງ. ແຕ່ວ່າຖ້າວ່າເຮົາ ບ້ານເມືອງເຮົາ ເຮົາກໍບໍ່ຢາກເອີ່ຍໄປດອກພີ່ນ້ອງ ບໍ່ຢາກເວົ້າໄປເນາະ ເລື່ອງລາວຂະເໝນກັບອັນໄທນີ້ພີ່ນ້ອງ ແລ້ວກະລາວສົ່ງນ້ຳມັນໄປໃຫ້ຂະເໝນ ເຮົາກໍບໍ່ຢາກເອີ່ຍປານໃດດອກ ແຕ່ບໍ່ຮູ້ວ່າມັນເປັນເລື່ອງຈິງເລື່ອງເທັດທີ່ເຂົາເຈົ້າເວົ້າກັນຕໍ່ໆກັນມາເນາະພີ່ນ້ອງເນາະ. ແຕ່ວ່າຖ້າເຮົາຮູ້ກໍຄົງຈະເອົາມາເວົ້າສູ່ພີ່ນ້ອງຟັງແນ່ນອນເນາະ ວ່າລາວສົ່ງອອກນ້ຳມັນໃຫ້ຂະເໝນແທ້ບໍ່ເນາະ. ເພາະວ່າບ່າວກ້ອງກໍຊິນຳສະເໜີເລື່ອງມັນເປັນຈິງ ແຕ່ວ່າຈະບໍ່ຜິດກັບອັນນະໂຍບາຍລັດຖະບານເຂົາເຈົ້າເນາະ ຢູ່ໃນລະບອບຄວາມຄິດເຫັນຂອງເພິ່ນເນາະພີ່ນ້ອງເນາະ ໃນລະບອບຄວາມຄິດເຫັນຂອງເພິ່ນ ແລະມັນກໍເປັນຜົນບວກຕໍ່ບ້ານເຮົານຳເນາະ ຈະບໍ່ເຮັດໃຫ້ທາງລົບໆເນາະພີ່ນ້ອງເນາະ ເພາະວ່າເຮົາກໍຢູ່ໃຫ້ມັນເປັນເນາະພີ່ນ້ອງເນາະ ຢູ່ມັນເປັນ ເພາະວ່າເອົາຕົວລອດເປັນຍອດດີ ເພິ່ນວ່າເນາະພີ່ນ້ອງເນາະ. ແຕ່ກ່ອນກໍເຄີຍຄິດເນາະ ຄິດແລ້ວເຮົາໄປບໍ່ຮອດ ໄປຄົນດຽວມັນໄປບໍ່ໄດ້ພີ່ນ້ອງເອີຍ. ແຕ່ກ່ອນຄົນທີ່ຄິດແລ້ວໄປບໍ່ໄດ້ກໍຄືຈົບນະພີ່ນ້ອງ ຈົບ. ຖ້າວ່າຄົນຄິດ ເຮັດໄດ້ ເວົ້າໄດ້ ແຕ່ບໍ່ໄດ້ຢູ່ໃນບ້ານໃນເມືອງເຈົ້າຂອງເນາະພີ່ນ້ອງເນາະ. ນີ້ ໃນຈຸດໆນີ້ແຫຼະ ໃນຈຸດໆນີ້ແຫຼະທີ່ເຮົາຄິດໄດ້ນະ ສຳລັບໂຕເຮົາຫັ້ນນະພີ່ນ້ອງ ເຮົາຍັງບໍ່ອັນນັ້ນປານໃດຫັ້ນນະພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງເອີຍ ມື້ນີ້ກໍຄ່ຳມືດມາແລ້ວພີ່ນ້ອງເອີຍ. ມື້ນີ້ຄືທຳທ່າຝົນຊິຕົກນະ ຕົກລົງມາຈັກໜ່ອຍ ແຕ່ວ່າຕົກບໍ່ແຮງຫັ້ນແຫຼະ ຕົກພໍໄດ້ໃຫ້ມັນ ດິນມັນຊຸ່ມນີ້ແຫຼະພີ່ນ້ອງ ເພາະມັນບໍ່ໄດ້ໄງ່ຕາມຖະໜົນຫົນທາງບ້ານເຮົານີ້ແຫຼະພີ່ນ້ອງເອີຍ. ແຕ່ວ່າບໍ່ມີຄົນລົດທ່ຽວປານໃດດອກ ສ່ວນມາກມັນຈະເປັນລົດຖີບແຫຼະ ຊຸມື້ນີ້ລົດຖີບໄຟຟ້ານະພີ່ນ້ອງ ລົດຈັກກະຈັນໄຟຟ້າໃນສ່ວນມາກນີ້ ແຖວເຂດບ້ານບ່າວກ້ອງ ເພາະວ່າລົດຈັກມັນບໍ່ມີນ້ຳມັນ ບໍ່ມີນ້ຳມັນເຕີມ ເພາະວ່າໃນໝູ່ບ້ານນີ້ກໍບໍ່ມີໃຜມາຂາຍແລ້ວດຽວນີ້ ແຕ່ວ່າຂາຍກໍລິດແພງພີ່ນ້ອງ ຈັກຮອດລິດບໍ່ຮອດລິດແຫຼະເນາະ ລິດລະ 60-70 ພັນພຸ້ນແຫຼະ. ບາງຄົນເຂົາ ມັນຈຳເປັນ ມັນຕ້ອງໄດ້ຊື້ເກືອບ 100 ກວ່າບາດນະພີ່ນ້ອງ ລິດໜຶ່ງນະ. ປີນີ້ບ່າວກ້ອງຄາດວ່າເຮັດນານີ້ຈັກຊິເຮັດ ມັນຊິເປັນລັກສະນະແນວໃດ ເຮັດນານີ້ບໍ່ຮູ້ວ່າຈະເປັນລັກສະນະແນວໃດເນາະ ຢ້ານ ໂອ້ ຍາກ ຍາກ ບໍ່ຢາກຄິດໄປກ່ອນເນາະພີ່ນ້ອງເນາະ ຍາກອີ່ຫຼີ ບໍ່ຢາກຄິດໄປກ່ອນ ເພາະວ່າທຸກຢ່າງທີ່ຂັບເຄື່ອນດ້ວຍນ້ຳມັນ ໃຊ້ນ້ຳມັນນີ້ຄືມັນເປັນລາຄາທີ່ສູງເນາະພີ່ນ້ອງເນາະ ທີ່ເຂົາເຈົ້າພາກັນໃຊ້. ແລ້ວກະສົມມຸດເຮົາເຮັດໄຮ່ເຮັດສວນເນາະພີ່ນ້ອງເນາະ ເຮັດໄຮ່ເຮັດສວນມັນກະຕີລາຄາຂຶ້ນໄປອີກເນາະ ຈາກປີກ່ອນນີ້ເນາະ ຕົກມາປີນີ້ກໍຄືຍາກນະພີ່ນ້ອງ ຍາກແຮງເນາະ. ຄືເຮົາເຫັນກັນນີ້ແຫຼະ ນ້ຳມົກນ້ຳມັນ ຄ່າຂົນສົ່ງຕ່າງນານາ ຄືລາຄາມັນຈະຕີຂຶ້ນ ຈະອັບຂຶ້ນຫຼາຍແຮງ ກໍຄືນ້ຳມັນນີ້ແຫຼະພີ່ນ້ອງ ມັນຂຶ້ນຫຼາຍບາດ ຂຶ້ນຫຼາຍພັນກີບເນາະ ຄ່າແຮງ ຄ່າຂົນສົ່ງຕ່າງນານາມັນກໍຂຶ້ນ ແຕ່ບັດອັນລາຍໄດ້ບັດບໍ່ຄ່ອຍດີພີ່ນ້ອງ ລາຍໄດ້ບັດບໍ່ຄ່ອຍດີ. ໂອ້ຍ ຖູໆໄຖໆໄປ ຜູ້ໃດກໍໄດ້ເນາະ ຈະເຈີລັກສະນະແບບນີ້ເບິດພີ່ນ້ອງ ຈັກຊິເຮັດຈັ່ງໃດ ອຸກອັ່ງເນາະພີ່ນ້ອງເນາະ. ເອົາ ປະມານນີ້ເດີພີ່ນ້ອງເດີ ຝາກກົດຕິດຕາມ ຝາກໃຫ້ກຳລັງໃຈຄົນໄທຄົນລາວເຮົາເນາະພີ່ນ້ອງເນາະ ຕ້ອງຜ່ານວິກິດນີ້ໄປນຳກັນເນາະ ບໍ່ຮູ້ວ່າໃນມື້ໜ້າມື້ໃນມັນຈະເປັນລັກສະນະແນວໃດເນາະ. ເອົາ ປະມານນີ້ເດີພີ່ນ້ອງເດີ ຂອບຄຸນຫຼາຍໆ ຂອບໃຈຫຼາຍໆ.